ບາຍດີ, ມື້ນີ້ຈະພາໄປຫາໄອເທັມລັບຢູ່ເກົາຫຼີເນາະ, ນັ້ນກໍຄືຂອງສິ່ງນີ້ ໝາກຫຸ່ງເນາະ. ພໍດີວ່າຢູ່ແຖວເຂດຫົວຊອງທີ່ເຮົາຢູ່ມັນບໍ່ມີ ກໍເລີຍຕ້ອງໄປຫາອີກເຂດໜຶ່ງ. ອຸນຫະພູມ 1 ອົງສາ. ຕອນນີ້ເຮົາກໍຢູ່ທີ່ສຸວອນຢອກ. ເປັນຮ້ານອາຫານ ອໍ ຊຸບເປີມາເກັດກ່ອນ. ເຈີແລ້ວ ນີ້ໆໆ. ນີ້ ໄດ້ແລ້ວ ລາຄາ 9000 ວອນເນາະ ກໍເທົ່າກັບປະມານ 140,000 ຊະ 140,000 ຢູ່ບ້ານເຮົາ. ຢາກກິນຕຳບັກຫຸ່ງທັງທີເນາະ 140,000 ທຸກຄົນ. ແລະເນາະ ຂອງທີ່ຂາດບໍ່ໄດ້ກໍຕ້ອງເປັນປາແດກເນາະ ປາແດກແມ່ບຸນລຳພັດບໍ່ມີ ມາເຈີປາແດກຂອງໄມພິລົມພອນເນາະ. ອັນນີ້ລາຄາບໍ່ໄດ້ຕິດ ດຽວຕ້ອງໄປຄິດເງິນກ່ອນວ່າຈະຖືກເທົ່າໃດ. ກະປິເນາະ ເອົາໄວ້ໃສ່ຕຳບັກຫຸ່ງ ຂອງທີ່ຕ້ອງມີ. ເບິ່ງ ໝາກປີ ໜໍ່ໄມ້ຫຍັງກໍມີ ເຄື່ອງແກງກໍມີ. ຂອງຖືວ່າມີຄົບໝົດເລີຍ. ມະພ້າວຢູ່ເກົາຫຼີກໍໄດ້ກິນເດີ. ຍັງຄົບລູກກັນແລ້ວລະ. ຫຼັງຈາກທີ່ເລືອກສິນຄ້າແລ້ວ ຈ່າຍເງິນແລ້ວ ກໍຖືວ່າສຳເລັດ. ທາງຮ້ານເພິ່ນກໍຈະຈັດສົ່ງໃຫ້ເຮົາເຖິງທີ່ເລີຍ ມີແຕ່ວ່າລໍເບິ່ງມື້ອື່ນເນາະ ທາງເພິ່ນຈະຈັດສົ່ງໃຫ້.